ບາຍດີທຸກຄົນ, ມື້ນີ້ບ່າວສຸພົນຊິໄປໄຕ່ປາເນາະ. ອຸປະກອນມີກໍຄື ຂອງໄຟສາຍ, ໜ້າສະນູ, ຄຸສີ, ເກີບບູດເນາະ. ຄຸສີນີ້ ເຮົາຊິເອົາໄປເກັບຫອຍເຊີຣີ ເພື່ອຊິມາຈີບເອົາຫົວມັນເນາະ. ຕອນນີ້ກຳລັງຊິໄປເດີ້. ຕອນນີ້ບ່າວສຸພົນກໍມາຮອດບ່ອນໄຕ່ແລ້ວເນາະ. ກໍຊິມືດແດ່ໜ້ອຍໜຶ່ງ. ມື້ນີ້ບໍ່ຮູ້ວ່າປາມັນຊິອອກຫຼືບໍ່ເນາະ. ຖ້າລຸ້ນກັນເນາະ ກັບຜົນງານຂອງບ່າວສຸພົນເນາະ ມື້ນີ້ຊິເປັນຈັ່ງໃດ. ໂອເຄເນາະທຸກຄົນເນາະ, ຕອນນີ້ບ່າວສຸພົນກໍມາແຕ່ເມືອປາ, ມາລຸ້ນເບິ່ງນຳກັນວ່າບ່າວສຸພົນຊິໝານບໍ່. ນີ້ກໍຄືອຸປະກອນຂອງເຮົາເນາະ ທີ່ເຮົາເອົາໄປເມືອປາມື້ນີ້ ໜ້າສະນູ. ມາເບິ່ງນຳກັນເນາະວ່າຊິໝານບໍ່. ນີ້ຄືຜົນງານເນາະ. ບ່າວສຸພົນໄປເມືອປາທຸກເທື່ອກໍຊິມີຫອຍ ມີກະປູ. ເພາະເວລາບ່າວສຸພົນໄປເມືອປາ ລູກສາວເພິ່ນຈະສັ່ງເນາະ ເພາະວ່າເພິ່ນມັກແຕ່ນ້ອຍ. ນີ້ຫອຍເນາະ ຫອຍເຊີຣີໜ່ວຍໃຫຍ່ ຫອຍເຊີຣີໜ່ວຍໃຫຍ່ ເພາະວ່າເຮົາຊິມາຈິ້ມເອົາຫົວຫອຍເນາະ ເພາະວ່າເມຍບ່າວສຸພົນເພິ່ນຮັບຊື້ຫົວຫອຍ ຫົວຫອຍຈຳໂບ້ ຫົວຫອຍເຊີຣີ. ນີ້ຄືຜົນງານເນາະ ອຸປະກອນເຮົາ ໜ້າສະນູ ຜົນງານເຮົາ. ຕອນນີ້ບ່າວສຸພົນຊິແຍກເນາະ ແຍກປາ ແຍກຫອຍ ແຍກກະປູ. ຕອນນີ້ກໍເລີ່ມແຍກແລ້ວເດ້ເນາະ. ນີ້ກະປູ ຫອຍ ຫອຍເຮົາຄັດເອົາແຕ່ໄຊໃຫຍ່ໆເນາະ ເພາະເວລາເຮົາຈີບເອົາຫົວມັນນະ ຫົວຈະໃຫຍ່ ເວລາໄປຂາຍເຂົາເຈົ້າຈະມັກເນາະ. ນີ້ປາກໍຖືວ່າໝານຢູ່ມື້ນີ້ ພໍໄດ້ກິນຢູ່. ໂອເຄເນາະ ຄລິບນີ້ກໍຊິມີພຽງເທົ່ານີ້ເນາະ. ຝາກກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸພົນແດ່ເດີ້.